ໝາກບວບກໍເຫຼືອຄ້າງອອກມາ ເດັດກິນ. ມັນຂຶ້ນສູງແລ້ວນີ້ກໍຕັດອອກກໍໄດ້ ແລ້ວມັນກໍປົ່ງ ເຮົາກິນຕະຫຼອດ. ຂາດໜ້ອຍ ຜັກຂາດນາບ້ານເຮົາທຳມະດາຢາກອຶດແຫຼະ ນີ້ພີ່ນ້ອງ. ຜັກກາດຈອງ ໜໍ່ອ້ອຍ ໜໍ່ຂ່າ ດອກກະຈຽວ ຜັກຊະອົມ ຜັກຄະ ມັນຫ້ານາທີ ຜັກຄາດພີ່ນ້ອງ ຍ້ອນໝາກບວບ ອັນກະໂລໜຶ່ງ ໜໍ່ຂ່າກັບໜໍ່ອ້ອຍລົງລຸ່ມ ແຊບບໍ່? ຫອມ ຫອມໜໍ່ຂ່າ. ຊາວໃຫ້ມັນເຂົ້າກັນກ່ອນພີ່ນ້ອງ. ອາຫານໃນເມືອງ ມີແຕ່ຕອນຜັກເນັ້ນໆເລີຍພີ່ນ້ອງ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ຕອນເຊົ້າພີ່ນ້ອງ ສາວແຫຼມນ້ອຍກໍຊິມາເກັບຜັກຢູ່ເຮືອນນີ້ແຫຼະ ຊິຊຸບຜັກກິນຕອນເຊົ້າມື້ນີ້ພີ່ນ້ອງເອີຍ. ອ້າຍເທວນະເພິ່ນກິນແລ້ວແຫຼະ ກິນກັບປີ້ງຊີ້ນແຫ້ງ ປ້ອນເພິ່ນຮຽບຮ້ອຍແລ້ວພີ່ນ້ອງ ກໍເລີຍວ່າຊິມາເຮັດຂອງກິນໂຕເອງກ່ອນບາດນີ້ ເພາະອ້າຍເທວເພິ່ນພັກ ມື້ນີ້ຢຸດງານວັນພະຫັດ ກໍເລີຍວ່າເຮັດກິນ ກິນເຂົ້າເຊົ້າ. ມື້ນີ້ປົກກະຕິກໍຢູ່ກັບເທວສອງຄົນ ກໍກິນມາລອບຈອບແຈບໄປແລ້ວກໍແລ້ວພີ່ນ້ອງເອີຍ. ມື້ນີ້ກໍຊິເກັບຜັກໃນເຮືອນນີ້ແຫຼະພີ່ນ້ອງ ມາເບິ່ງນຳກັນວ່າຊິໄດ້ຜັກຫຍັງແດ່ ເອົາອັນລະເລັກລະໜ້ອຍມາປະສົມໃສ່ກັນ ໂຮມໃສ່ກັນມາຊຸບກິນພີ່ນ້ອງ. ໂດຍ ໄປເບິ່ງນຳກັນບາດນີ້ ຊິມາເກັບເອົາຜັກ ອັນຜັກມັນຕົ້ນ ຜັກມັນຫ້ານາທີພີ່ນ້ອງ ຂຶ້ນສູງເລີຍ ບໍ່ໄດ້ຕັດມັນ ຍອດອ່ອນໆ ມັນບໍ່ທັນເປັນດອກພີ່ນ້ອງ. ປົກກະຕິກະເອົາດອກມັນໄປຊຸບຜັກນີ້ແຊບເດ້ ຂົມໜ້ອຍໜຶ່ງ. ມັນຫ້ານາທີ ໂຕນີ້ມາປູກໄວ້ກິນ ປູກໄວ້ກິນອັນໃບມັນນີ້ແຫຼະພີ່ນ້ອງ. ມັນຂຶ້ນສູງແລ້ວນີ້ກະຕັດອອກກະໄດ້ ແລ້ວມັນກະປົ່ງ ເຮົາກິນຕະຫຼອດ. ຂຶ້ນສູງແລ້ວກະຕັດອອກ ຂຶ້ນສູງແລ້ວກະຕັດອອກ. ໃຜຊິປາກ ເຂົາບໍ່ໄດ້ປາກ ໃຜປາກແຫຼະ. ດອກກະຈຽວກໍບໍ່ໄດ້ປົ່ງ ເຂົາບໍ່ໄດ້ ດອກກະຈຽວ ເຮົາຈະຄວມ ດອກກະຈຽວກໍບໍ່ປົ່ງ ປົ່ງດຳດອກ. ຝົນບໍ່ຕົກປານໃດ. ນີ້ຜັກຄະນີ້ຍັງບໍ່ໄດ້ຖືອັນຕັດມາ ຜັກຄະກໍຊິເກັບໄປໃສ່ກັນ ເອົາຫຼາຍໆຜັກໂຮມກັນ. ບໍ່ໄດ້ຖືມີດຕັດມາຕັດ ເດັດເອົາໂລດ. ທາງນີ້ກໍຜັກມັນຫ້ານາທີພີ່ນ້ອງ ກໍຊິໄປເກັບໜໍ່ຂ່າແດ່ ກໍຂ່າໂຕທາງພຸ້ນ ກໍແຖວນີ້ເຮົາຫາກະປູກປີນີ້ ກໍເລີຍບໍ່ທັນເກັບເອົາມັນ ກໍເລີຍບໍ່ເອົາ. ມັນຫ້ານາທີນີ້ແຖວນີ້ກະຫຼາຍເລີຍເດ້ ເກັບກິນຕະຫຼອດ. ກໍຂ່າກ່ອນ ກົກກະດີ ກົກຜັກຂົມໃຫຍ່ ກໍເລີຍປະໄວ້ໃຫ້ມັນນະ. ກໍຂ່າຕົວນີ້ກຳລັງແຜ່ ຜັກຂົມໃຫຍ່ເອົາໄວ້ອັນ ໃຫ້ມັນຫຼົ່ນ ໃຫ້ມັນມີເບ້ຍ ມັນພໍໄດ້ເກັບກິນ ແຕ່ກໍບໍ່ໃຫ້ມັນຫຼາຍເກີນພີ່ນ້ອງ ພໍໄດ້ເກັບກິນ ແຕ່ບໍ່ໃຫ້ຫຼາຍຈົນຫົກ. ເອົາຜັກຊະອົມໄປໃສ່ກັນ ເອົາທຸກຜັກພີ່ນ້ອງ. ມາເກັບຜັກກັນຈອງກ່ອນໜ້ອຍໜຶ່ງພີ່ນ້ອງ ມະເຂືອກະມີຄືກັນ ບໍ່ໄດ້ເກັບເອົາດອກ ເອົາອັນລະໜ້ອຍ. ລົງເກັບຜັກ ເກັບວານຊືນນີ້ ມັນກໍເລີຍວ່າຍັງບໍ່ມີໂຕເປັນດອກ ມີແຕ່ໂຕເປັນໃບນັ້ນ. ລົງເກັບ ຢື້ເອົາກໍໄດ້ພີ່ນ້ອງ ລົງ. ນີ້ກໍຍອດຜັກ ຍອດໝາກບວບພີ່ນ້ອງ ຫາເກັບເອົາ. ໝາກບວບກໍເຫຼືອຄ້າງອອກມາ ເດັດກິນ ເທິງຍອດເທິງໃບ ເທິງອັນ ຕົວເປັນໝາກກໍຈັ່ງກິນໝາກ ມັນຄ້າງບໍ່ໃຫຍ່ ກໍເລີຍວ່າປະໃຫ້ມັນລາມອອກນອກຫຼາຍ ກໍບໍ່ມີບ່ອນໄປ ເດັດກິນນຳ. ໂຕເກັບໄວ້ໃນຕູ້ຫັ້ນກໍມີພີ່ນ້ອງ ເກັບໂຮມໄວ້ ມັນລາມອອກຫຼາຍກໍເກັບໂຮມໄວ້ຢູ່ນອກ ຢູ່ຕູ້ກໍມີ ເກັບໄປຕື່ມກັນ ຍາມໝາກບວບງາມໆ. ຜັກຄາດນີ້ພີ່ນ້ອງ ມັນປົ່ງນຳອັນສວນຜັກສະລະແໜ່ ກໍເລີຍຈົ່ງໄວ້ ມັນກິນໄດ້ກໍເລີຍຈົ່ງໄວ້ ກໍເລີຍບໍ່ລົກເນາະ. ເປັນຜັກຄາດໃຫຍ່ ຄາດນ້ອຍ ຄາດນາບ້ານເຮົາທຳມະດາ ຢາກອຶດລະ. ນີ້ຄາດອັນນີ້ລະພີ່ນ້ອງ ກິນໄດ້ຄືກັນ ເກັບໄປຊຸບໃສ່ກັນພີ່ນ້ອງ ເອົາເບິດຄູ່ຜັກໂລດ. ຂ່ານ້ອຍນີ້ປົ່ງຫຼາຍຫຼາຍລຳ ມັນຈົນວ່າກິນບໍ່ທັນ ໂຕນັ້ນກໍໄດ້ ລົກເອົາ ລົກເອົາໄປເອົາອັນ ໄປຊຸບກິນ ລົກເອົາແບບນີ້. ວິທີລົກເອົາໜໍ່ຂ່ານະບໍ່ຍາກເນາະ ດຶງເນາະ ດຶງຖົກເອົາໂລດ. ລຳໃດມັນອ່ອນ ມັນແດງໆ ມັນອ່ອນແລ້ວເອົາ ຖົກເອົາໂລດ. ເອົາລົກຖົກເອົາໂລດພີ່ນ້ອງເອີຍ ມັນອ່ອນຢູ່ ໄດ້ຂຶ້ນມາພ້ອມຫົວນ້ອຍໆ ມັນອ່ອນໆ ນີ້ເລີຍ. ໂຕນີ້ຂ່າໃຫຍ່ພີ່ນ້ອງ ດຽວສາວລຳນ້ອຍເອົາໄປປູກແດ່ແລ້ວ ຍ້າຍປູກ ໂຕຂ່າໃຫຍ່ເອົາໄປຍ້າຍປູກເບິດເລີຍ ຍັງກໍບໍ່ໃຫຍ່. ເຮົາສ່ອງເບິ່ງລຳໃດມັນຍັງຢາກອ່ອນໆ ແດງໆ ນີ້ນະ ເອົາ. ນີ້ພີ່ນ້ອງ ຕຳຂ່າໄປປອກແລ້ວກະຊຸບຜັກພີ່ນ້ອງ ມື້ນີ້ ຕຳຂ່າອ່ອນໆ ເລີຍ ໄປປອກບັດນີ້. ຜັກພີ່ນ້ອງ ເຮັດຫຍັງເທວ ບໍ່ໄດ້ປູສາດ. ອັນນີ້ໂຕເກັບໄວ້ໃນຕູ້ພີ່ນ້ອງ ເກັບຫຼາຍມື້ແລ້ວ ລວມໄວ້ ມາສຸກໃສ່ກັນ. ມັນກໍຍັງອັນນັ້ນຍັງງາມຢູ່ ເລີຍເອົາມາສຸກໃສ່ຕູ້ໄວ້ ແລ້ວມັນຢາກຫຍຸບໜ້ອຍໜຶ່ງ ມາເລືອກເອົາ. ອັນນີ້ໂຕເກັບມາໃໝ່ພີ່ນ້ອງ ຊິເອົາອັນນີ້ນຳພີ່ນ້ອງ ໜໍ່ອ້ອຍໃສ່ນຳ ອົາມາປອກແລ້ວກໍໜຶ້ງໃສ່ກັນ. ບ້ວງໄວ້ໃສ? ໂອ້ຍ ກ່ອນນີ້ມັນໃກ້ ກໍເລີຍວ່າເອົາມາກິນ ສ່ວນຫຼາຍມີແຕ່ປູກໄປກິນໜໍ່ມັນ. ໜໍ່ອ້ອຍກໍເອົາມາສຸບໃສ່ກັນເນາະ ປອກແລ້ວກໍໜຶ້ງ ສຸບໃສ່ກັນເລີຍ. ລ້າງແລ້ວແຫຼະຜັກກະພີ່ນ້ອງເອີຍ ຜັກຕຽມຊິໄປໜຶ້ງແລ້ວ ບັດນີ້ຊິໜຶ້ງເອົາພີ່ນ້ອງເອີຍ. ຖ້າໃຜມັກລວກກະລວກເອົາ ຜັກກາດຈອງ ໜໍ່ອ້ອຍ ໜໍ່ຂ່າ ດອກກະຈຽວ ຜັກສະອົມ ຜັກຄະ ມັນຫ້ານາທີ ຜັກຄາດພີ່ນ້ອງ ຍອດໝາກບວບ ຊິມາໜຶ້ງໃສ່ກັນພີ່ນ້ອງ. ສຸບຜັກຕອນເຊົ້າມື້ນີ້ພີ່ນ້ອງເອີຍ ຜັກລວມມິດ ແຕ່ຍັງບໍ່ລວມຄົບທຸກຜັກໄດ໋ນີ້ພີ່ນ້ອງ. ມີສ່ຳນີ້ກໍເອົາສ່ຳນີ້ໄປກ່ອນພີ່ນ້ອງເອີຍ. ມາບາດນີ້ກຽມໄປໜຶ້ງຜັກກ່ອນບາດນີ້ພີ່ນ້ອງ. ຜັກກະລ້າງແລ້ວ ແລ້ວກໍມາໜຶ້ງພີ່ນ້ອງ. ເອົາໜໍ່ຂ່າ ໜໍ່ຂ່າເຮົາກໍຕັດເປັນຕ້ອນເປັນສັ້ນ ແລ້ວກໍລົງໜຶ້ງ. ໜໍ່ຂ່າກັບໜໍ່ອ້ອຍລົງລຸ່ມ. ແຊບບໍ່? ຫຶ? ຜັກເອງ. ໂຕໃດມັນເປື່ອຍວະ ໂຕໃດມັນນ້ຳສຸກເອົາລົງກ່ອນພີ່ນ້ອງ ລົງນຳກັນສຸກນີ້ກໍໄດ້. ເອົາພໍມັນຫຍຸບໆ ແລ້ວກໍສຸກແລ້ວ. ແຈ່ວໝາກເລັ່ນເນາະ ໜຶ້ງຜັກ ວ່າຊິສຸກແລ້ວນີ້ເດີ ກິນລວກເອົາບໍ່? ເລັ່ນກໍມີໝາກດຽວ ຕຳແລ້ວ ຈະຕຳຕອນໃດ? ໜຶ້ງຜັກໄວ້ສາກ່ອນບາດນີ້. ໜຶ້ງຜັກກະສຸກແລ້ວພີ່ນ້ອງເອີຍ ມີແຕ່ຊິປົງ ແລ້ວກະຊິຂົ້ວໃນງາ ຂົ້ວໝາກເຜັດກ່ອນ. ໜຶ້ງສຸກແລ້ວກະຫອມ ຫອມໜໍ່ຂ່າ. ນອນດູຫະ ເປັນໜາວ ນອນເປັນໄງ? ຂວດໃນງາໃສ່ ໃຫ້ມັນຫອມ. ຕຳໝາກພິກກ່ອນບັດນີ້ພີ່ນ້ອງ. ອັນໃນງາກໍຂົ້ວໄວ້ແລ້ວແຫຼະ. ຕຳໝາກພິກ ບໍ່ມີໝາກພິກແດງ ໝາກພິກດິບ ກໍເອົາໝາກພິກຫ້າວນີ້ແຫຼະພີ່ນ້ອງ ຫ້າວກໍໄດ້ຄືກັນ. ຜັກບົ່ວນີ້ກໍບໍ່ໄດ້ຂົ້ວໃສ່ໝໍ້ດອກພີ່ນ້ອງ ໝົກ ເລັກນ້ອຍໝົກເອົາ ຫົວຜັກບົ່ວ ກະທຽມນຳ ຂາດແຕ່ຂີງພີ່ນ້ອງເອີຍ ບໍ່ມີຂີງໃສ່. ຕຳໃສ່ກັນສາກ່ອນພີ່ນ້ອງ ມັນຈັ່ງເຂົ້າກັນຄັກ. ຄັນແມ່ນໝົກຫົວຂີງໃສ່ນະຫອມພີ່ນ້ອງເອີຍ. ໃສ່ປາແດກພີ່ນ້ອງ ປາແດກຕອງໄວ້ແລ້ວແຫຼະ ໃສ່ລະ ຊິລະລາຍເອົານົວປາແດກ ເປັນນົວລົງໄປ. ໃນມືໃນເລັບນະພີ່ນ້ອງ ປອກຜັກບົ່ວກີ້ນີ້ມືດຳ. ໃສ່ຜັກນົວ ໃສ່ສົມຄວນຫັ້ນແຫຼະພີ່ນ້ອງ. ຊີມມັນກ່ອນພີ່ນ້ອງ. ຕຳນວດໃສ່ກັບຜັກບົ່ວ ຜັກບົ່ວນະ ມັນຊິຫອມ ແລ້ວກໍອອກລົດຊາດແບບຫວານ ຫວານແບບທຳມະຊາດ ປານຫົວຜັກບົ່ວຫັ້ນແຫຼະພີ່ນ້ອງ. ເກືອນີ້ໃສ່ໜ້ອຍໜຶ່ງພີ່ນ້ອງ ເອົາໄອໂອດີນ ຂາດໄອໂອດີນໃນເກືອ ໃສ່ຈັກໜ້ອຍໜຶ່ງ. ຜັກກະກຽມໄວ້ເລີຍ. ງຢາງປິວໄປ ຫາແນວໄປຂັດ ຍັງບໍ່ໄດ້ເກັບຜັກຫອມມາໃສ່ ບາງຄົນນະໃສ່ເຫັດຫູໜູນຳ ແລ້ວກະຕຳໝາກຖົ່ວດິນໃສ່ນຳ ບາງສູດບາງຄົນກະບໍ່ຄືກັນພີ່ນ້ອງ. ເຮົາບໍ່ມີເຮົາກະບໍ່ໃສ່ ໃສ່ເຫັດຫູໜູ ໃສ່ໃນໝາກຖົ່ວດິນນຳ ໃນເຄື່ອງປຸງກະໄດ້ ບາງຄົນກະ ຫຼາຍສູດຫຼາຍ ໃຜມັກແນວໃດກະໃສ່ ໃຜມີຕົວໃດກະໃສ່ນະພີ່ນ້ອງ ບໍ່ມີແລ້ວກະບໍ່ໃສ່. ຂະຫຍຳໃຫ້ມັນເຂົ້າກັນ. ໜໍ່ຂ່ານີ້ພີ່ນ້ອງເປັນຕາແຊບ ຫອມໆ ຫວນໆ. ເບິ່ງຊົງຄືຊິໄດ້ເອົາປາແດກລົງອີກແລ້ວ. ຂາດຫຼາຍຜັກຢູ່ພີ່ນ້ອງ ຄັນມີຜັກຫົມ ຜັກຕຳດິງ ຜັກກາດ ກາດດອກ ຜັກປັງ ຜັກໜອກ ຜັກຫຍັງໃສ່ໄດ້ເບິດ. ຊາວໃຫ້ມັນເຂົ້າກັນກ່ອນພີ່ນ້ອງ. ແມງວັນກະໄດ້ ໄປກິນປາແດກແລ້ວມາຊີມມັນກ່ອນພີ່ນ້ອງ. ໃສ່ປາແດກຕື່ມ ພໍດີໃສ່ເບິດນີ້ລະ ນົວໆ ນຳປາແດກໂລດ. ໃສ່ໃນງາມັນ ໃສ່ໃນງາລົງໄປຫອມໆ ໂລດ. ຊື້ໃນງາ 5,000 ກີບ ວານນີ້ຊື້ມາໄວ້ວ່າ ຄິດຢາກສຸບຜັກຈັ່ງໄດ້ໃສ່. ໜຶ້ງເອົາພີ່ນ້ອງ ຜັກກະ ເຮົາກະໜຶ້ງບໍ່ໃຫ້ມັນເປື່ອຍປານໃດ. ມາເດີພີ່ນ້ອງ ກິນເຂົ້ານຳກັນ. ຂໍໃຫ້ພຽວລົງມືນະ. ໄປເດີ ກິນເຂົ້ານຳກັນ. ກິນເຂົ້າເດີ ໄດ້ຈານດຽວ. ອາຫານໃນເມືອງ ມີແຕ່ຕອນຜັກເນັ້ນໆ ເລີຍພີ່ນ້ອງ. ເອົາຂາອ່ອນ. ເອົາບໍ່ກິນບໍ່? ກິນລະ. ໂອ້ ໝົດແລ້ວຊີ້ນແຫ້ງ. ລວກກັບຈ້ຳແຈ່ວປາແດກ ແຈ່ວໝາກເລັ່ນແຊບເນາະ ຂາ. ທັງໜໍ່ຂ່າ ທັງໜໍ່ອ້ອຍ. ບໍ່ໄດ້ກິນ ບໍ່ໄດ້ກິນ. ສູບຜັກລວມມິດ. ເພວເພິ່ນກິນຊີ້ນແຫ້ງແລ້ວລະ. ມາເດີພີ່ນ້ອງ ກິນເຂົ້ານຳກັນ. ສາ າວແຫຼມນ້ອຍກໍຊິຂໍຕົວກິນເຂົ້າກ່ອນເດີພີ່ນ້ອງ. ຂອບຄຸນ ຂອບຄຸນຫຼາຍໆ ທີ່ມາໃຫ້ກຳລັງໃຈ. ສຳລັບຄລິບນີ້ກໍຊິກິນເຂົ້າກ່ອນພີ່ນ້ອງ. ຂໍຕົວລາພີ່ນ້ອງໄປກ່ອນເລີຍເດີພີ່ນ້ອງເດີ. ສະບາຍດີ. ສະບາຍດີ.